ຮືອນຫຼັງງາມໆ ພີ່ນ້ອງເນາະ ຫຼັງບັກໃຫຍ່ ສີຟ້າຄາມ ງາມເອິງເຕິງ ພີ່ນ້ອງເອີຍ. ໂທ້ ຊິເອີ້ນວ່າຜູ້ໂຊກດີທີ່ສຸດ ທີ່ວ່າທີມງານຂອງພວກເຮົາໄດ້ຊົດໄດ້ຊ່ວຍກໍວ່າແມ່ນ ພີ່ນ້ອງເອີຍເນາະ. ສຳລັບນ້ອງແຕ໋ວ ຫຼືວ່າສາວແຕ໋ວບ້ານດົງໝາກຢາງ ພີ່ນ້ອງເອີຍເນາະ ເປັນບຸກຄົນທີ່ໂຊກດີ. ບ່າວຈັນຄິດທົບທວນເບິ່ງເບິດຄູ່ເຄສແຫຼະ ຄິດວ່ານ້ອງແຕ໋ວນີ້ແຫຼະ ພີ່ນ້ອງເອີຍ ສາວແຕ໋ວເພິ່ນນີ້ແຫຼະ ຖືວ່າເປັນເຄສທີ່ໂຊກດີອີ່ຫຼີເນາະ. ເປັນຍິງທີ່ວ່າໄດ້ຮັບການຊ່ວຍເຫຼືອຫຼາຍທີ່ສຸດ ແລະກະເປັນຜູ້ທີ່ວ່າໂຊກດີທີ່ສຸດກໍວ່າແມ່ນເນາະ. ລ່າສຸດສຸດລ່ານີ້ເຫັນວ່າລາວນັ້ນມີຄູ່ຄອງ ພີ່ນ້ອງເອີຍເນາະ ໄດ້ຜົວ ເປັນຜົວຈາກພຸ້ນແຫຼະວ່າຊັ້ນ ພີ່ນ້ອງເອີຍເນາະ ຄົນທາງວຽງພຸ້ນວ່າຊັ້ນ ພີ່ນ້ອງເອີຍເນາະ. ມາຂໍມາໄຫວ້ກັນຮຽບຮ້ອຍ ຖືວ່າໜ້າຕາກະດີ ຫຸ່ນດຳລ່ຳບຶກ ພີ່ນ້ອງເອີຍເນາະ. ໜ້າຕາດີບໍ່ພໍ ຫຸ່ນສູງໃຫຍ່ຍາວ ພີ່ນ້ອງເອີຍເນາະ. ສຳລັບຄູ່ຄອງຂອງສາວແຕ໋ວເນາະ ຈັກລາວເຮັດບຸນດ້ວຍອີ່ຫຍັງມາ ພີ່ນ້ອງເອີຍເນາະ ຄືວ່າໂຊກດີແທ້ເດ້. ມີແຕ່ວ່າລຸ້ນກັນວ່ານິໄສໃຈຄໍເທົ່ານັ້ນບາດນີ້ ພີ່ນ້ອງເອີຍເນາະ. ເຮືອນ ໄຟ ດິນ ນ້ຳ ປາດໂທ້ເນາະ ຄົບວົງຈອນ. ລ່າສຸດມີຄູ່ ພີ່ນ້ອງເອີຍເນາະ ມີຜົວ ກະຈັກຊື່ເພິ່ນແນວໃດ ພີ່ນ້ອງເອີຍເນາະ ເຫັນແຕ່ໃນຊ່ອງຂອງເອື້ອຍບຸນບ້ານນາ. ມື້ນີ້ຕັ້ງມຸກຕັ້ງໃຈເຂົ້າມາຫາ ແຕ່ວ່າຮູ້ສຶກວ່າເພິ່ນບໍ່ຢູ່ ພີ່ນ້ອງເອີຍເນາະ ຈັກໄປຊິໃດວ່າຊັ້ນ. ອັດປະຕູຕ້ອມມ່ອມຢູ່ ໄປເຮັດໄຮ່ເຮັດນາແລ້ວລາວກໍໄດ້ເນາະ ໄປຮັບຈ້າງລຳໄຮ່ລຳນາແລ້ວ ອັນນີ້ ພີ່ນ້ອງເອີຍ. ບໍ່ພົບບໍ່ພໍ້ລາວຊ້ຳ ວ່າຊິມາຮ່ວມຍິນດີ ໄດ້ດີໃຈນຳລາວ ທີ່ວ່າ ຖືວ່າເປັນຜູ້ໂຊກດີທີ່ສຸດ ທີ່ວ່າເຄີຍຊ່ວຍເຫຼືອມາວ່າຊັ້ນຊະ ພີ່ນ້ອງເອີຍເນາະ. ເຈົ້າຄິດວ່າແນວໃດສາວບ່າວບຸນ? ໂດຍ ສະບາຍດີ. ສະບາຍດີເນາະ. ໂອ້ຍ ຂ້ອຍກໍຜູ້ໜຶ່ງແຫຼະ ຄິດວ່າລາວນີ້ໂຊກດີ ພີ່ນ້ອງເອີຍ. ຫຼັງຈາກເຮັດເຮືອນໄປບໍ່ຮອດ ບໍ່ຮອດປີເນາະ ມາເພິ່ນວ່າ ມີຂ່າວ ສົ່ງຫາພະເອກຂີ່ມ້າຂາວມາຊ່ອຍອີກ. ໄຖໄຮ່ໄຖນາໜ່ວຍກ້ານກໍດີອີກ ພີ່ນ້ອງເອີຍ. ສູງໃຫຍ່ຍາວ ປາ ໜ້າຕາບຸກຄະລິກເນາະ ໄດ້ເບິດ ພີ່ນ້ອງເອີຍ. ແມ່ນ. ເຮືອນຊານກໍຫຼັງບັກໃຫຍ່. ຂ້ອຍກໍ ໂອ້ ຄິດວ່າຊິມາເບິ່ງກັບຫູກັບຕາແລ້ວມື້ນີ້. ເພິ່ນວ່າໃສ່ກະແຈຕະໝ່ອມຢູ່ ພີ່ນ້ອງເອີຍ. ຕາຍຄັກບາດນີ້ ບໍ່ພໍ້ຊ້ຳ. ລອງໜ່ວຍກ້ານບໍ່ຈັກເນາະ. ແມ່ນ ຢ້ານລາວໄປລອງອັນວ່າ ໜ່ວຍກ້ານລາວເບິ່ງຢູ່ໄຮ່ຢູ່ນາພຸ້ນແຫຼະ ຕາມເບິ່ງນີ້ ພີ່ນ້ອງເອີຍເນາະ. ຄວບຄຸມການໄຖນາໄດ້ສ່ຳໃດເນາະ. ແມ່ນ. ເອົານີ້ຍອມຮັບເດີ ພີ່ນ້ອງເດີ. ຖືວ່າຖ້າວ່າມີເຄສໃດທີ່ວ່າໂຊກດີກວ່າລາວນີ້ ຄອມເມັນມາບອກແດ່ ພີ່ນ້ອງເອີຍ. ໃນທີມງານຂອງພວກເຮົາເຄີຍຊົດຊ່ວຍມານີ້ເນາະ ຮູ້ສຶກວ່າໃຜຄິດວ່າໂຊກດີກວ່າລາວນີ້ ຄອມເມັນມາບອກແດ່ເນາະ ຊິເປັນເຄສໃດ. ຂ້ອຍຄິດວ່າມີແຕ່ລາວນີ້ແຫຼະ ພີ່ນ້ອງເອີຍເນາະ ສາວແຕ໋ວບ້ານດົງໝາກຢາງນີ້ກວ່າໝູ່ເນາະ. ດິນ ເຮືອນ ໄຟ ນ້ຳ ຜົວ ພີ່ນ້ອງເນາະ ຖືວ່າລາວສຸດຍອດເລີຍ ພີ່ນ້ອງເອີຍ ກວ່າໝູ່ເນາະ. ໂອ້ຍ ທາງນັ້ນເຮັດຫຍັງແດ່ນັ້ນ? ຂໍເພິ່ນໄດ້ບໍ່? ໂອ້ ເປັນຫຼັກອັນຂອງວັດຂອງວາຫັ້ນ ເປັນເປດໄດ໋ ໄປເຮັດຕົວທີບໄດ໋. ໂອ້ ໃສ່ເບິ່ງ ເຂົ້າເບິ່ງລາວຢູ່ຫັ້ນ ພີ່ນ້ອງເອີຍ. ໄປທາງໃດບາດ? ເພິ່ນອຸດສ່າເອົາອັນວ່າຮົ້ວເອົາແຄໃສ່ກັບເຈືອ ແລ້ວມັນຍັງໝຸ່ນເຂົ້າຢູ່ເນາະ ເຈົ້ານີ້ເນາະ. ບ່າວເພິ່ງນີ້. ພີ່ນ້ອງເອີຍ ເບິ່ງ ຮຶບ ໂອ້ ຫຼັກຂອງວັດຂອງວາຫັ້ນ ບາບເວນເດ້ ຊ່າງເຮັດແທ້ອັນນີ້. ເອີ້ນຂໍນຳເຈົ້າທີ່ເຈົ້າທານເພິ່ນລະບໍ່? ໂອ້ ໝາກແງວ ໂອ້ ສຸກຄັກອີ່ຫຼີ ຈົນດຳເນາະ ຈົນຫຼົ່ນ. ໂອ້ ໝາກຫຍ້າພີ່ນ້ອງເອີຍເນາະ. ຄິດເບິ່ງຢູ່ບໍ່ ເປັນໄດ ເຮັດຫຍັງ ເຮັດຫຍັງ ມັນຊິເໝັນໃຫ້ບໍ່ນີ້? ແມ່ນແຫຼະ. ໂທ້ ພີ່ນ້ອງເອີຍ ມັນເນົ່າໃນຕູ້ນະ. ເນົ່າ. ມາຍາມນີ້ກະຊິ ຫັງຕໍ່ໄດ້ຫັ້ນ ປົບບໍ່ໄດ້ທັນເດ້ຫັ້ນ. ປ້າ ຫັງຕໍ່ບັກໃຫຍ່ໜຶ່ງຫັ້ນນະ ເຈົ້າໄປເຮັດໃດ ຈັ່ງເຮັດແທ້ນີ້ເນາະ ສ່ຳກັບອັນຫົວພຸ້ນ ພີ່ນ້ອງເອີຍ. ອັນນັ້ນເພິ່ນປົວສານີ້ເນາະ. ໂອ້ຍ ຢ່າໄປເຮັດ ຊ່າງເຮັດແທ້ອັນນີ້. ເອົາໄປຕຳນີ້ແຫຼະ. ໃສເດ້ບາດນີ້ ຍ່າເພິ່ນຢູ່ຢູ່ບໍ່ ພີ່ນ້ອງເອີຍເນາະ. ໂດຍ ມື້ນີ້ບ່າວຈັນກໍບໍ່ໄດ້ຕັ້ງມຸກຕັ້ງໃຈເຂົ້າມາຫາທາງນ້ອງແຕວແຕ່ຢ່າງດຽວ ພີ່ນ້ອງເອີຍເນາະ. ພໍດີມີທາງພໍ່ລຸງໃຈດີ ແມ່ປ້າໃຈດີ ເພິ່ນຝາກຝັງໃຫ້ບ່າວຈັນເຂົ້າມາອັບເດດນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ໃຫ້ບ່າວເຄີຍຫຼ້າເພິ່ນເໝັນອັນນີ້ກ່ອນຊະ ພີ່ນ້ອງ ເຮົາມາຄຸຍກັນທາງນີ້ກ່ອນເນາະ. ກ່ອນອື່ນເດີພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເນາະ ໝູ່ເພື່ອນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນ ເຈຈັນ ພີ່ນ້ອງເນາະ. ມື້ນີ້ພໍ້ກັນ ມື້ນີ້ທາງບ່າວຈັນໄດ້ຮັບມອບໝາຍຈາກທາງພໍ່ລຸງໃຈດີເພິ່ນ ພີ່ນ້ອງເອີຍເນາະ. ເພິ່ນວ່າຢາກໃຫ້ບ່າວຈັນມາອັບເດດຫົວແຈກ ພີ່ນ້ອງເອີຍເນາະ. ໂອ້ ເຈົ້າກໍເນາະ ໂອ້ ນີ້ໄດ໋ເພິ່ນເອີ້ນ ພີ່ນ້ອງເອີຍ ເພິ່ນວ່າ ລ້ານໄລ່ອາຍອົດ ເພິ່ນວ່າ ພີ່ນ້ອງເອີຍເນາະ. ລາວຂີ້ລື້ຕີນຂີ້ລື້ມືກໍໄດ້ກິນຍ້ອນລາວເດ້ເນາະ. ຄືຂ້ອຍມາຜູ້ດຽວນີ້ ຂ້ອຍບໍ່ໄດ້ກ້າເດ້ນີ້ ພີ່ນ້ອງເອີຍເນາະ. ຂ້ອຍມາຜູ້ດຽວກໍບໍ່ກ້າຄືກັນ. ຫວານເນາະ. ໝາກແງວ. ມັນຄຳກິນບໍ່ລື່ນໃນມັນນີ້ ຊ່ຳບໍ່ໄດ້ກິນໄດ໋ ມັນຊິສົມ. ໂດຍ. ເຮົາຕ້ອງດື່ນ ແຕ່ວ່າບໍ່ໄຫວ ພີ່ນ້ອງ ດື່ນເບິດນີ້ ປາດໂທ້. ຈະມາໄດ້ກໍມຶງຫຍ້າເຕັມຂາ. ໂອ້ຍ ແລ້ວກັນບາດ ບໍ່ໄຫວ ສົມໆ. ໄປຊະພີ່ນ້ອງເອີຍເນາະ ທາງບ່າວຈັນມາອັບເດດໃຫ້ທາງພໍ່ລຸງເພິ່ນເບິ່ງກ່ອນ. ໂອ້ ແລ້ວເດ້ພີ່ນ້ອງເອີຍ ປາດໂທ້ ບໍ່ໄດ້ເຂົ້າມາດົນເຕີບ ລືມໄປເດ້ ຮັງບັກໃຫຍ່ໜຶ່ງຫຸ້ມລົງມາຫັ້ນ ໂວ້ຍ. ຂໍໂທດເດີຍ່າເດີ ຢູ່ບໍ່? ສະບາຍດີ ແລ້ວກັນບາດນີ້ ໄດ້ເວລາແລ້ວ. ພໍດີ 11 ໂມງ ຕີແລ້ວເນາະ ກອງເພນເນາະ. ໂອ້ ເພິ່ນຈະບໍ່ຄ່ອຍຢູ່ວັດພີ່ນ້ອງເອີຍເນາະ ເພິ່ນຈະຢູ່ພຸ້ນ ອີກວັດໜຶ່ງ. ໂອ້ ຊິແມ່ນເພິ່ນບໍ່ໄດ້ຈຳວັດຊ້ຳມື້ນີ້ພີ່ນ້ອງເອີຍເນາະ ງຽບເຫງົາ ງົວຄວາຍກໍບໍ່ໄດ້ເຂົ້າອີກພີ່ນ້ອງເອີຍເນາະ ຫຍ້າຫຼາຍ. ປ້າ ແລ້ວແລ້ວພີ່ນ້ອງເອີຍເນາະ ມາ ລ່າສຸດເນາະ ທີ່ວ່າຫຼາຍຄູ່ຫຼາຍຄົນເພິ່ນສົມທົບຊ່ວຍເຂົ້າມາຫຼາຍຊ່ອງທາງພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງຊ່ອງບ່າວຕຽງ ຊ່ອງສາວບຸນບ້ານນາ ແລ້ວກໍບ່າວແສນເນາະ ຫຼາຍຄົນພີ່ນ້ອງເອີຍ. ລ່າສຸດນີ້ກໍທາງບ່າວຈັນກໍມາມອບແຮ່ຊາຍປູນໃຫ້ທາງວັດເພິ່ນພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈທາງພໍ່ລຸງເນາະ ໃຈດີ ແມ່ປ້າໃຈດີພີ່ນ້ອງເອີຍເນາະ. ພໍ່ລຸງ ອ້າວ ພີ່ນ້ອງເອີຍ ລືມຊື່ພໍ່ລຸງເພິ່ນແຫຼະພີ່ນ້ອງເນາະ ກະດຽວບ່າວຈັນຊິເຂົ້າໄປອ່ານຊື່ພໍ່ລຸງເພິ່ນໃໝ່ອີກກ່ອນເນາະ. ໂຕ ໂອ້ ເພິ່ນເຮັດລັກສະນະແບບນີ້ເນາະ ແລ້ວເພິ່ນກະຊິຍ້ອມສີ ແລ້ວກະແຕ່ງເສົາ ແລ້ວກະເພິ່ນຊິເອົາພະເນາະ ເປັນອົງໃຫຍ່ໆບໍ່ ຫຼືວ່າມີພະອີ່ຫຍັງກະເພິ່ນຊິວາງຢູ່ແຖວນັ້ນ ແລ້ວກະເວລາອອກຕົນຍາດໂຍມລົງມາ ເພິ່ນກະຊິນັ່ງຢູ່ພີ້ພີ່ນ້ອງເອີຍ ແລ້ວກະຊິຍໍພາເຂົ້າພານ້ຳແບບຄືບ້ານເຮົາແຫຼະເນາະ. ເພິ່ນຊິຢູ່ອີກຊັ້ນໜຶ່ງ. ໂອ້ ລຽບຮ້ອຍແລ້ວພີ່ນ້ອງເອີຍເນາະ ໄວສົມຄວນ. ແຕ່ວ່າບ່າວຈັນມາມື້ນີ້ພີ່ນ້ອງເອີຍເນາະ ມາວ່າຈະມາແຈ້ງທາງວັດເພິ່ນ ແຕ່ວ່າທາງຍາພໍ່ເພິ່ນບໍ່ຢູ່ຊ້ຳເນາະ. ພໍດີທາງພໍ່ລຸງເພິ່ນລອບກ່ອນເນາະ ເພິ່ນກະໄດ້ລັ່ນວາຈາໄວ້ວ່າຊັ້ນພີ່ນ້ອງເອີຍເນາະ ໄດ້ລັ່ນວາຈາໄວ້ ແລ້ວກະຢາກເຮັດວ່າຊັ້ນຊະ ເພາະວ່າໄດ້ເວົ້າແລ້ວ ຄຳບໍ່ໄດ້ເຮັດນະ ມັນຄືຊິບໍ່ແລ້ວ ເພິ່ນວ່າພີ່ນ້ອງເອີຍເນາະ. ເພິ່ນວ່າຢາກບູຊາຍອດຊ່ອຟ້າພີ່ນ້ອງເອີຍເນາະ. ແຕ່ທີ່ນີ້ ຈັກເພິ່ນຊິມີຍອດໂຊຟາບໍ່ ຫຼືວ່າຈັ່ງໃດ ເພາະວ່າເຫັນທາງຫົວແຈກເພິ່ນໄດ້ມຸງອີ່ຫຍັງຮຽບຮ້ອຍເບິດແລ້ວເນາະ. ຖ້າວ່າຍອດໂຊຟານີ້ມັນຕ້ອງ ເພິ່ນຕ້ອງຈົ່ງໄວ້ແຕ່ເກົ່າເນາະ ເພິ່ນຕ້ອງຈົ່ງມຸງຈອມຫົວແຈກນີ້ໄວ້ ແລ້ວກະຈັ່ງຊິມີຈັກຍອດຈັກຍອດກະຈັ່ງວ່າກັນອັນນັ້ນນະພີ່ນ້ອງເອີຍ. ແຕ່ວ່າມື້ນີ້ມາບໍ່ມີໃຜເລີຍພີ່ນ້ອງເອີຍເນາະ ທາງສາວແຕວເພິ່ນກໍບໍ່ຢູ່ມື້ນີ້ ວ່າຊິມາຮ່ວມຍິນດີນຳເພິ່ນກໍບໍ່ຢູ່ ແລ້ວກໍວັດເພິ່ນກໍບໍ່ມີໃຜເລີຍບາດນີ້ພີ່ນ້ອງເອີຍ. ມີແຕ່ວ່າຈັນຊິຝາກຝັງ ຫຼືວ່າໂທຕາມນຳສາວແຕວແລ້ວກັນເນາະ. ຖ້າສົມມຸດວ່າທາງຍາເພິ່ນມາວັດມາວາແລ້ວ ໃຫ້ຖາມເພິ່ນວ່າເພິ່ນຊິຕິດຕັ້ງຍອດໂຊຟາບໍ່ ຊິມີບໍ່ເນາະ. ຖ້າມີກະທາງພໍ່ລຸງເພິ່ນວ່າຢາກຈອງພີ່ນ້ອງເອີຍ ຈັກຍອດໜຶ່ງ ແລ້ວກະທາງແມ່ວັນສຸລິເພັດເພິ່ນກະວ່າຢາກຈອງຄືກັນ ຍອດໜຶ່ງ ເປັນສອງຍອດແລ້ວນຳບ່າວຈັນນະພີ່ນ້ອງເອີຍ. ຖ້າວ່າມີເນາະ ຊິຍອດເທົ່າໃດບາດນີ້ ຍອດໂຊຟາ ຫຼັກໆແລ້ວທີ່ເຮົາເຄີຍບູຊານີ້ ປະມານຍອດລະໝື່ນເນາະ ຫຼືວ່າ 6 ລ້ານກີບ. ແຕ່ວ່າອັນນີ້ກະແລ້ວແຕ່ຂົງເຂດພີ່ນ້ອງເອີຍ. ອັນນີ້ ອໍ ເຮັດຈັ່ງໃດລະບາດນີ້ ບໍ່ມີບົງບໍ່ມີເບີທາງຍາເພິ່ນຊ້ຳພີ່ນ້ອງເອີຍເນາະ. ແລ້ວເດີພໍ່ເນາະ ພໍ່ລຸງ ທາງພໍ່ລຸງເພິ່ນຢາກໃຫ້ມາອັບເດດພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ສຳເລັດຮຽບຮ້ອຍ ແປນເອີດເຕີດເນາະ ເປັນໂປງເປັນເປງກໍຢູ່ນີ້ເບິດພີ່ນ້ອງເອີຍ. ໂອ້ຍ ວ່າຊິໄປທຳໂປງໄປທຸກທີ່ບໍ່ໄດ້ເດ້ຫັ້ນພີ່ນ້ອງເອີຍເນາະ. ອັນນີ້ທາງວັດອັນບ້ານເຮົາກໍມີໄດ໋ນີ້ພີ່ນ້ອງເອີຍ ທີ່ວ່າມີການເປັນງານນີ້ ມີຄູບາເພິ່ນຂຶ້ນໄປນັ່ງເທດຢູ່ນີ້ຫັ້ນນະພີ່ນ້ອງເອີຍເນາະ. ອັນນີ້ເພິ່ນກໍຍັງຄົງເດີມອັນເກົ່າຢູ່ ຄືຊິຍັງຂາດຫຼາຍຢ່າງຢູ່ພີ່ນ້ອງເອີຍເນາະ ເພາະວ່າເພິ່ນຊິເຮັດລູກກົງລູກກົງໃສ່ນຳ ຕາມເບິ່ງນີ້ ລູກຕິ່ງລູກຫຍັງໃສ່ນຳ ແລ້ວກໍຊິແຕ່ງຊົງແຕ່ງເສົາອີກ ຕິດກະໂຫຼງກະໂຫຼອີກພີ່ນ້ອງເອີຍ. ກະໂຫຼນີ້ກໍຕາມເບິ່ງດ້ວຍຕານີ້ ປະມານ 100 ກວ່າແຜ່ນເນາະ ປະມານ 100 ເກືອບ 200 ພຸ້ນແຫຼະນີ້ພີ່ນ້ອງເອີຍ. ຖ້າວ່າເປັນອັນນ່າ 40 ນະ ຄວາມກວ້າງປະມານ 100 ປາຍ ຕາມເບິ່ງດ້ວຍຕານະພີ່ນ້ອງເອີຍເນາະ. ເພາະວ່າຄວາມກວ້າງນີ້ 12 ແມັດນີ້ເບິ່ງ ເພາະວ່າຫ້ອງໜຶ່ງ 3 ແມັດ 12 ຄູນ 16 ເນາະ ຄວາມຍາວ 16 ໂທ້ ຈັ່ງໃດລະບາດນີ້ ບໍ່ມີຜູ້ໃດໄດ້ມີສະໝອຍສະໝີເນາະ. ເຂົ້າມາແຫ້ວສອງເທື່ອສາມເທື່ອແລ້ວພີ່ນ້ອງເນາະ ທາງບ່າວຈັນ ມື້ກ່ອນກໍເຂົ້າມາຄືກັນ ເຂົ້າມາກໍບໍ່ມີຜູ້ໃດ ກໍເລີຍບໍ່ຈັກຄວາມຊິຖ່າຍຊິທຳໃຫ້ພີ່ໃຫ້ນ້ອງເບິ່ງ ກໍເລີຍອອກໄປຊື່ໆ ມາຮອບນີ້ອີກພີ່ນ້ອງເອີຍເນາະ. ກໍຍັງບໍ່ຜິດຫວັງເນາະ ໄດ້ກິນໝາກງຽວ. ແມ່ນ ຜິດຫວັງ ອັນ ໄດ້ກິນໝາກງຽວພີ່ນ້ອງ ຂ້າງນັ້ນນຳເນາະ ແຕ່ວ່າຂ້າງພຸ້ນເພິ່ນບໍ່ໄດ້ເຮັດບໍ່ພີ່ນ້ອງເອີຍ. ຄວາມຈິງແລ້ວຕ້ອງມີຂ້າງນັ້ນອີກເນາະ ອີກທາງໜຶ່ງຂຶ້ນມາ ເພາະວ່າເຮົາຊິໄດ້ອັນອອກລົງຫຼາຍທາງນະພີ່ນ້ອງເອີຍ. ເອົາເນາະ ສຳເລັດແລ້ວພີ່ນ້ອງເອີຍ ຮຽບຮ້ອຍເນາະ. ແຕ່ວ່າ ໂອ້ໂຕ ໝາກຫຍ້າພີ່ນ້ອງເອີຍ ແຕ່ວ່າສົ່ງຂ້ອຍມັນກໍຕິດຢູ່ ແຕ່ວ່າ ໂອ້ຍ ໄປຊັ້ນເນາະພີ່ນ້ອງເນາະ ກະບໍ່ເປັນຫຍັງ ດຽວຊິໂທຫາທາງອັນວ່າສາວແຕວແລ້ວກັນ ເພາະວ່າສາວແຕວເພິ່ນບໍ່ຢູ່ພີ່ນ້ອງເອີຍ. ເອົາ ຢ່າລືມເດີພີ່ນ້ອງເດີເນາະ ຄອມເມັນມາບອກແດ່ ຖ້າວ່າມີຜູ້ໃດທີ່ວ່າເຂດໃນທີ່ພວກທີມງານເຮົາຊ່ອຍ ແລະ ຮູ້ສຶກວ່າເພິ່ນນັ້ນໂຊກດີທີ່ສຸດຫັ້ນນະພີ່ນ້ອງເອີຍເນາະ. ບ່າວຈັນລົງນ້ອງແຕວເດີພີ່ນ້ອງເດີເນາະ ໂຊກດີທີ່ສຸດແລ້ວ ບ້ານເຮືອນຊານແລ້ວ ຜົວກໍມາ ໜ້າຕາດີອີກ ສູງໃຫຍ່ ເຂົ່າຍາວພີ່ນ້ອງເອີຍ ປາດໂທ້ເນາະ. ຖືວ່ານ້ອງແຕວນີ້ສຸດຍອດ ລະດັບແບບວ່າຢືນໜຶ່ງໃນວົງການຊ່ວຍເຫຼືອເລີຍແຫຼະພີ່ນ້ອງເອີຍ ໂຊກດີເນາະ. ໂທດເດີຍ່າເດີ ຊິແມ່ນຍ່າເພິ່ນບໍ່ໄດ້ຈຳກຸດຈຳຢູ່ນີ້ ອັນນີ້ພີ່ນ້ອງເອີຍເນາະ ຊິແມ່ນເພິ່ນໄປຢູ່ອີກວັດໜຶ່ງບໍ່ ຈັ່ງໃດເດ້ບາດນີ້. ອົບ ອ້າຍ ຈັ່ງໃດລະບາດນີ້. ເອົ້າ ເປັນແນວໃດເນາະ ທາງເຄີຍຫຼ້າ ພີ່ນ້ອງເອີຍເນາະ. ໂດຍ ໜຶ້ງເຂົ້າໜຶ້ງນ້ຳສະດວກສະບາຍກວ່າເກົ່າຢູ່ບໍ່? ໂອ້ ຍັງບໍ່ທັນໄດ້ລອງໃຊ້. ເອົ້າ ມັນສ່ວນຫຼາຍເພິ່ນເອົາຄືນຫັ້ນ ບໍ່ໄດ້ໃຊ້ຊ່ຳໃດ. ເອົາປະໄວ້ກ່ອນເພື່ອເພິ່ນເອົາຄືນ. ໂອ້ຍ ບໍ່ເນາະ ພີ່ນ້ອງເນາະ ທາງແມ່ນ້ອງອິນເຕີເພິ່ນກໍບໍ່ໄດ້ຄ່ອຍເຮັດກິນຫັ້ນນະເນາະ ເພິ່ນກໍລໍຖ້າທາງອັນບ່າວເຜິ້ງກັບມາແຕ່ວຽກແຕ່ງານ. ເພິ່ນຈຶ່ງວ່າເຮັດຢູ່ເຮັດກິນ ເຮັດຢູ່ເຮັດກິນ ຊ່ວງນີ້ກໍລົງໄປເຮັດຢູ່ເຮືອນປ້າ ພີ່ນ້ອງເນາະ. ເພາະວ່າເຮັດວຽກດຳໄຮ່ດຳນາເດ້. ຍັງບໍ່ແລ້ວ. ໂດຍ ອີກມື້ນີ້ມື້ອື່ນກໍຄືຊິແລ້ວແຫຼະເນາະ. ຍັງສາມນາອີກ ມື້ນີ້ນາຊິແລ້ວເບິດເລີຍໄຮ່ນານະ. ນາເຫຼືອຕະກ້າໄຮ່ໜຶ່ງເນາະ. ແລ້ວກໍສາມບາດນີ້ ສາມທີ່ເຂົາ ຫວ່ານ ເຮົາຫວ່ານນະມັນບໍ່ອອກ. ໂດຍ ປະມານນັ້ນພີ່ນ້ອງເນາະ. ກໍພຸ້ນແຫຼະ ພໍດີແຫຼະ ທາງບ່າວເຜິ້ງລົງມາອັນຈາກວຽກຈາກງານເຊໂປນຮອບນີ້ ກໍຊິມາຈັດແຈງໃຫ້ເຂົ້າທີ່ໃຫ້ສະອາດສະອ້າງພີ່ນ້ອງເນາະ ເພາະວ່າຕໍ່ໄປນີ້ກໍຢູ່ເຮືອນຕະຫຼອດ ແມ່ນ້ອງອິນເຕີກໍໄດ້. ໂດຍ ແລ້ວວຽກແລ້ວງານແລ້ວກໍຊິເຮັດໜຶ້ງເຂົ້າໜຶ້ງນ້ຳກິນເອງບາດນີ້ເນາະ. ໂດຍ ພີ່ນ້ອງເອີຍ ເນາະ ກະມາມອບໃຫ້ເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ທາງບ່າວຈັນກະມອບໃຫ້ມື້ວານນີ້ເນາະ. ກະຕ້ອງຂໍຂອບມຸກຂອບໃຈອີກຮອບໜຶ່ງ ທາງຕູ້ແມ່ໃຈດີເດີ ພີ່ນ້ອງເອີຍເນາະ ທີ່ເພິ່ນມອບໝາຍໃຫ້ທາງບ່າວຈັນມາມອບໃຫ້ທາງບ່າວເຜິ້ງ ພີ່ນ້ອງເອີຍເນາະ. ໂດຍ ເຄີຍຫຼ້າ ກະຊິເອີ້ນເພິ່ນວ່າບ່າວແກັດກໍໄດ້ ພີ່ນ້ອງເອີຍ ບ່າວເຕົາແກັດ ວາດສະໜາບັກເຜິ້ງເນາະ. ບ່າວແກັດ ຫຼາຍຜູ້ຫຼາຍຄົນກໍວ່າ ໂອ້ຍ ພີ່ນ້ອງເອີຍເນາະ ວາດສະໜາບັກເຜິ້ງມາແລ້ວວ່າຊັ້ນ ພີ່ນ້ອງເອີຍ. ໂດຍ ເນາະ ເພິ່ນເອີ້ນແບບນັ້ນກໍບໍ່ໄດ້ຮ້າຍເພິ່ນຕິເນາະ. ບໍ່ເຈົ້າ. ຍິນດີຢູ່ບໍ່? ຍິນດີເຈົ້າເນາະ. ກະມັນ ອັນຄຳນີ້ນີ້ ຖືວ່າຕິດຫູຫຼາຍຄູ່ແຕ່ຄົນໄດ໋ ພີ່ນ້ອງເອີຍເນາະ ວາດສະໜາບັກເຜິ້ງນີ້. ມີແຕ່ໄດ້ມາແລ້ວນະ ມີແຕ່ໄດ້ມາໄດ໋. ແຕ່ວ່າເຮົາຫາກໍມາຮູ້ຈັກຄັກໆ ຊ່ວງທີ່ວ່າເຮົາຫຼິ້ນໂຊຊຽວແດ່ ແລ້ວກໍຊ່ວງໂຊຊຽວເອົາມາລົງວ່າວາດສະໜາຜູ້ນັ້ນຜູ້ນີ້ ແຕ່ວ່າວາດສະໜາບັກເຜິ້ງນີ້ຄືຊິມີມາແຕ່ດົນແລ້ວ ພີ່ນ້ອງເນາະ. ເນາະ ຈັກຕົ້ນກຳເນີດອັນວ່າວາດສະໜາບັກເຜິ້ງນີ້ ຈັກຊິມາຈາກໃຜເນາະ ພີ່ນ້ອງເນາະ. ອັນນີ້ກໍໄດ້ ຖ້າວ່າຜູ້ໃດຮູ້ກໍຄອມເມັນມາບອກແດ່. ໂດຍ ໜ້າຊິມີອັນອີຕາເຜິ້ງເນາະ ຕາເບິ່ງເນາະ ທີ່ແບບວ່າລາວໄປເຮັດຫຍັງສັກຢ່າງແຫຼະ ມັນດ້ວຍຄວາມແບບວ່າຍັງບໍ່ປະສົບຜົນສຳເລັດນະ. ໂອ້ຍ ວາດສະໜາບັກເຜິ້ງ ວາດສະໜາບັກເຜິ້ງໄດ້ສ່ຳນີ້ບໍ່ນະ ພີ່ນ້ອງເອີຍ. ຄືຊິແມ່ນເນາະ. ນັ້ນແມ່ນເລີຍ. ຊິແມ່ນແຫຼະ ຄືຊິແມ່ນທັງປະຕູເຜິ້ງເພິ່ນນັ້ນແຫຼະ ວ່າຊັ້ນຊະ ແຕ່ຄາວແຕ່ກີ້ເນາະ. ປະຫວັດຕິສາດ ເພິ່ນກໍເລີຍເອີ້ນຂານກັນມາ ວາດສະໜາບັກເຜິ້ງ ບັກເຜິ້ງມາເລີຍ ພີ່ນ້ອງເອີຍເນາະ. ເອົ້າ ວາດສະໜານ້ອງແຕ໋ວ ພີ່ນ້ອງເອີຍເນາະ ກໍຖືວ່າຢືນໜຶ່ງໃນບ້ານ ໂຊກດີ ສອງຊັ້ນສາມຊັ້ນແລ້ວແຫຼະ ພີ່ນ້ອງເອີຍເນາະ. ເພາະວ່າບ້ານເຮືອນຊານສຳເລັດເສັດສິ້ນເນາະ ບໍ່ກີ່ເດືອນ ພີ່ນ້ອງເອີຍ 2-3 ເດືອນ ຜົວມາປຶບເນາະ ໜ້າຕາດີ ຫຸ່ນລ່ຳບຶກໃຫຍ່ຍາວ. ໂອ້ຍ ວ່າຊິມາເບິ່ງຕົວຈິງ ພີ່ນ້ອງເອີຍ ບໍ່ເຫັນຈັກເທື່ອ. ວາດສະໜາບັກເຜິ້ງມັນບໍ່ໄດ້ເຫັນລາວເພິ່ນຈັກເທື່ອແລ້ວນີ້ ພີ່ນ້ອງເອີຍເນາະ. ເອົ້າ ໄປຊະ ພີ່ນ້ອງເອີຍ ມື້ໜ້າມື້ໃນຊິແວະມາໃໝ່ເນາະ. ກໍຂໍໂທດຂໍອະໄພທາງພໍ່ລຸງເພິ່ນຫຼາຍໆ ທີ່ມອບໝາຍໃຫ້ທາງບ່າວຈັນມາເບິ່ງເລື່ອງວັດວາ ກະຖືວ່າສຳເລັດແລ້ວເນາະ ຍັງເຫຼືອແຕ່ຕົບແຕ່ງພຸ້ນແຫຼະ. ບາດນີ້ພີ່ນ້ອງເອີຍ ຊົງຊິເປັນແລ້ວເຂົ້າແລ້ວນ້ຳ ເພິ່ນຈັ່ງຊິດຳເນີນການເຮັດເນາະ. ກະດຽວຊິຖາມທາງນາຍບ້ານ ຫຼືວ່າທາງນ້ອງແຕ໋ວເບິ່ງຕື່ມວ່າເພິ່ນຊິຕິດບໍ່ ອັນວ່າຍອດໂຊຟົງໂຊຟານີ້ນະ ພີ່ນ້ອງເອີຍເນາະ. ກະຈັ່ງໃດກະຕິດຕາມເບິ່ງຊົມນຳກັນ. ເອົາ ຄລິບນີ້ໄປແລ້ວ ພີ່ນ້ອງເອີຍເນາະ. ຂອບມຸກຂອບໃຈເບິດສູ່ຄູ່ສູ່ຄົນເດີເນາະ. ເດີນທາງກ່ອນມື້ນີ້ ເຈີກັນໃໝ່ຄລິບໜ້າພຸ້ນແຫຼະ. ບາດນີ້ພີ່ນ້ອງເອີຍ ຊິສະເໜີຄລິບອີກທີໜຶ່ງ ກະຊິເຂົ້າເຊໂປນພຸ້ນແຫຼະເນາະ ພຽງເນາະ. ຕອນນີ້ກະບ່າຍ 1 ບ່າຍ 2 ໂມງ ຍັງບໍ່ຮອດໃສຢູ່ ພີ່ນ້ອງເອີຍເນາະ. ເອົາ ຂອບມຸກຂອບໃຈຫຼາຍໆ. ສະບາຍດີມື້ນີ້ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນເດີ. ເດີນທາງກ່ອນ ໄປ ພີ່ນ້ອງເອີຍ. ເອົາ ຢ່າລືມເດີ ພີ່ນ້ອງເດີ ຄອມເມັນມາບອກແດ່ ຜູ້ໃດໂຊກດີກວ່າສາວແຕ໋ວ.